ມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 8 ເພື່ອສະຫຼຸບຕີລາຄາຜົນຂອງການຈັດຕັ້ງປະຕິບັດການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ, ພ້ອມທັງວາງທິດທາງຈຸດສຸມໃນ 5 ປີຕໍ່ໜ້າ ແລະ ຮັບຮອງຄະນະກຳມະການແນວລາວສ້າງຊາດຊຸດໃໝ່. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 22 ພຶດສະພາ 2025 ຢູ່ທີ່ສະໂມສອນເມືອງນາຊາຍທອງ, ໂດຍການເປັນປະທານຂອງທ່ານ ຖະໜອມ ທຳທອງ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ, ທ່ານ ສາຄອນ ໃສສະອາດ ປະທານແນວລາວສ້າງຊາດເມືອງນາຊາຍທອງ, ມີບັນດາຄະນະພັກ, ອົງການພຸດທະສາສະໜາສຳພັນເມືອງ ແລະ ສະມາຊິກພັກແນວລາວສ້າງຊາດທົ່ວເມືອງເຂົ້າຮ່ວມ. ທ່ານ ສາຄອນ ໃສສະອາດ ໄດ້ຂຶ້ນກ່າວເປີດກອງປະຊຸມ ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ຕີລາຄາຜົນການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາວ່າ, ກອງປະຊຸມໃຫຍ່ຄັ້ງທີ 8 ຂອງຜູ້ແທນແນວລາວສ້າງຊາດເມືອງນາຊາຍທອງ ແມ່ນເປັນບາດກ້າວສຳຄັນອີກເທື່ອໜຶ່ງໃນການປະຕິບັດວິໄສທັດແຕ່ນີ້ຮອດປີ 2025 ແລະ ແຜນພັດທະນາແນວລາວສ້າງຊາດຮອດປີ 2030 ໂດຍດຳເນີນພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີປອງດອງບັນດາເຜົ່າ, ຕັ້ງໜ້າປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ປັບປຸງອົງການແນວລາວສ້າງຊາດ ຕິດພັນກັບວຽກງານສາມສ້າງ. ຕະຫຼອດໄລຍະ 5 ປີຜ່ານມາຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຜູ້ແທນແນວລາວສ້າງຊາດເມືອງນາຊາຍທອງ ແຕ່ປີ 2021 ຫາ 2025 ແມ່ນໄດ້ມີຜົນສຳເລັດຫຼາຍດ້ານ ເປັນຕົ້ນ ແມ່ນບັນດາວຽກງານຈຸດສຸມ ແລະ ຄາດໝາຍສູ້ຊົນຄື ໄດ້ນຳພາກັນຈັດຕັ້ງເຊື່ອມຊຶມ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກ ແລະ ແນວລາວສ້າງຊາດເມືອງ, ຕີລາຄາຜົນສຳເລັດ ແລະ ສິ່ງທີ່ພົ້ນເດັ່ນໃນແຕ່ລະດ້ານໃນໄລຍະຜ່ານມາ, ໂດຍສະເພາະການເຕົ້າໂຮມຄວາມສາມັກຄີປອງດອງ, ວຽກງານຊົນເຜົ່າ, ວຽກງານຊັ້ນຄົນ, ການຈັດຕັ້ງສັງຄົມ, ວຽກງານສາສະໜາ, ວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ. ພ້ອມນີ້ຍັງໄດ້ນຳພາປຸກລະດົມຂົນຂວາຍປະຊາຊົນທຸກຊັ້ນຄົນເຂົ້າຮ່ວມຂະບວນການຕ່າງໆ, ເສີມຂະຫຍາຍປະຊາທິປະໄຕ, ສິດເປັນເຈົ້າ ແລະ ປົກປ້ອງຜົນປະໂຫຍດຂອງປະຊາຊົນ, ທັງປັບປຸງກົງຈັກການຈັດຕັ້ງ ແລະ ການສ້າງຄວາມເຂັ້ມແຂງ, ລວມໄປເຖິງການປະສານສົມທົບກັບອົງການພາຄີ ແລະ ວຽກງານຮ່ວມມືກັບຕ່າງປະເທດ ທີ່ມາຈາກສີ່ສາເຫດທີ່ພາໃຫ້ມີຜົນສຳເລັດຄື ຍ້ອນມີແນວທາງນະໂຍບາຍຂອງພາກລັດ ແລະ ແຜນພັດທະນາເສດຖະກິດສັງຄົມ ເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານແນວລາວສ້າງຊາດແຕ່ລະຂັ້ນ, ຍ້ອນການຊີ້ນຳຂອງແນວລາວສ້າງຊາດນະຄອນຫຼວງວຽງຈັນ ມີການປະສານສົມທົບ ແລະ ໃກ້ຊິດຕິດແທດ ແລະ ເອື້ອອຳນວຍຂອງບັນດາອົງການພາຄີຂອງພາກລັດ, ມີການຮ່ວມມືຈາກຫຼາຍພາກສ່ວນ, ຈຶ່ງເຮັດໃຫ້ວຽກງານແນວລາວສ້າງຊາດມີຜົນສຳເລັດ. ຍ້ອນເມືອງນາຊາຍທອງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຍ້ອນຄະນະກຳມະການແນວລາວສ້າງຊາດເມືອງ ມີຄວາມສາມັກຄີເປັນປຶກແຜ່ນ ແລະ ຄວາມເປັນເອກະພາບກັນໃນການເຄື່ອນໄຫວວຽກງານ, ມີການຕິດຕາມກວດກາ ແລະ ລາຍງານເປັນປະຈຳ 3 ເດືອນ, 6 ເດືອນ ແລະ 1 ປີບໍ່ໄດ້ຂາດ. ພ້ອມນັ້ນກໍມີຫຼາຍພາກສ່ວນໄດ້ເປັນເຈົ້າການໃນການປະຕິບັດໜ້າທີ່ວຽກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນ. ຈາກນັ້ນທ່ານກໍໄດ້ຜ່ານທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ ຄື 2025 ຫາ 2030. ຈາກນັ້ນກອງປະຊຸມກໍໄດ້ຜ່ານຂໍ້ຕົກລົງ ແລະ ມອບໃບຍ້ອງຍໍໃຫ້ຄະນະກຳມະການແນວລາວສ້າງຊາດເມືອງຄັ້ງທີ 7, ຍ້ອງຍໍພາກສ່ວນຊຸກຍູ້ກອງປະຊຸມ, ຮັບຟັງການໂອ້ລົມຈາກຄະນະປະທານ, ຄະນະຊຸດເກົ່າກ່າວລາໜ້າທີ່ ແລະ ຮັບຮອງເອົາຄະນະກຳມະການແນວລາວສ້າງຊາດເມືອງນາຊາຍທອງຊຸດໃໝ່ ຊຸດທີ 8 ຈຳນວນ 45 ແລະ ພະສົງ 12 ອົງ ເພື່ອນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ໄລຍະ 2025 ຫາ 2030 ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ.